ບາຍດີ ສະບາຍດີພີ່ນ້ອງ FC ທາງຝັ່ງໄທ ຝັ່ງລາວ ແລະ ທາງຕ່າງປະເທດເດີ ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວໄທສາວລາວແຊນແນວເນາະ ພີ່ນ້ອງເນາະ. ຂອບອົກຂອບໃຈນຳເຈ້ນ້ອຍເດີ ນ້ຳກ້ອນຕັ້ງສອງຖົງ ສະບາຍດີ FC ເອົາໄປແຍງເທື່ອແລກເປັນສີ່ຖົງພຸ້ນນະ ເງົາມັນພ້ອມ. ເຮົາກໍຢູ່ໜ້າຫ້ອງການບ້ານນະພີ່ນ້ອງເນາະ ຕອນນີ້ກໍເຂົາກຳລັງມາເລືອກຕັ້ງກັນ ສາວໄທກັບສາວໄກ່ກໍເລືອກຕັ້ງແລ້ວແລ້ວ. ໂອ້ ຂອບອົກຂອບໃຈຫຼາຍໆ ສະບາຍດີສາວໄກ່. ໄດ້ຕ້ອນແລ້ວ ໄດ້ຕ້ອນ ເຈົ້າສາວປ້າຍແດງ ໄປ ດຽວເຮົາໄປຫາໄປກິນເຂົ້າປຽກເນາະ ບັດນີ້ເນາະ ໄປ ຄົນກໍບໍ່ຫຼາຍປານໃດເນາະ ຂອບໃຈ ກຳລັງເລີ່ມມາ. ດຽວເຮົາໄປກິນເຂົ້າປຽກນຳກັນເດີພີ່ນ້ອງເດີ ຮ້ານທີ່ສາວໄທມັກ ຄົນບໍ່ຫຼາຍປານໃດເນາະ ສາວໄທກໍເລີຍມາ ແລ້ວກໍປ້ອນແລ້ວໄວ ສາວໄກ່ແຮ່ງແລ້ວໄວ ຂີດ 777 ເອົາໂລດໄດ໋. ຫ້ອງການບ້ານກໍຢູ່ຕໍ່ໜ້າປ້ຳນ້ຳມັນເລີຍພີ່ນ້ອງ. ໄປ ດຽວເຮົາໄປກິນເຂົ້າປຽກ ຮ້ານທີ່ສາວໄທມັກ. ເຈ້ປຶບ ເມືອຮອດພຸ້ນບໍ່ຄຶດຮອດ ໂອ້ຍ ບ້ານເຮົາເພິ່ນຊ່ວຍ 5 ລ້ານກີບ ຕົບມືຕົບເທີຍແດ່ ແລ້ວຈະພາເມືອໝົດແລ້ວ ເອື້ອຍລ້ຽງ ຊິໄດ້ຂະໜົມກ້ອນພຸ້ນນະ ຮອດກະຫັ້ນນະ. ປ້າ ຮ້ານເຂົ້າປຽກກໍຄົນຫຼາຍຂະໜາດໃດ. ນີ້ເດ້ ຕົວໜ້ານີ້ ລົດຫຼາຍໆນີ້ ແມ່ ເຮົາກໍຮ້ານເຂົ້າປຽກເນາະ ເອົາເຂົ້າຮົ່ມລົດເຮົາເຮີ້ຍ. ມາຮອດຮ້ານເຂົ້າປຽກແລ້ວຈ້າ. ໂອ້ຍ ຂະໜາດເອົາຜົວນີ້ ເອົາຜົວແລ້ວແຮ່ງອໍລ່າເນາະ ສາວໄກ່ ເອົາຜົວແລ້ວແຮ່ງອໍລ່າເນາະ. ມື້ອື່ນກໍໄປເຮັດວຽກ ໄປເຮັດວຽກແລ້ວເນາະ ມື້ອື່ນເນາະ ເຮັດວຽກໂຮງງານ. ມາກິນເຂົ້າປຽກກັບສາວໄກ່ ສາວໄທສັ່ງເປັນເຂົ້າປຽກໝູກອບ ຮ້ານປະຈຳສາວໄທເລີຍ. ກະບໍ່ໄດ້ໄກຈາກຫ້ອງການບ້ານປານໃດນະພີ່ນ້ອງ. ເດ້ ຫ້ອງການບ້ານກະຢູ່ທາງນັ້ນເລີຍ ໃກ້ໆກັນເອງພີ່ນ້ອງ ບ່ອນເຕັນຂາວໆເດ້. ນີ້ພີ່ນ້ອງ ເຂົ້າປຽກມາແລ້ວ ເຂົ້າປຽກຮ້ອນ ໆ ອາກາດຮ້ອນໆ ເຂົ້າກັບບັນຍາກາດເລີຍ. ຮ້ານລາວຜັດກູມັກກິນ ອັນເສັ້ນນ້ອຍ ມັກເສັ້ນນ້ອຍ ມັນແຊບ. ມາກິນເຂົ້າປຽກກັບສາວໄກ່. ເບິ່ງກະເປົາບໍ ໄປເບິ່ງກະເປົາ ແລ້ວກະເອົາເຄື່ອງປະດັບໄປສົ່ງຮ້ານເຂົາເນາະ ເພາະວ່າສາວໄກ່ໄດ້ ແມ່ນ ເພາະວ່າສາວໄກ່ໄດ້ເຊົ່າເຄື່ອງແຕ່ງງານພີ່ນ້ອງ ເຄື່ອງປະດັບ. ດຽວເຮົາກໍໄປເບິ່ງນຳກັນເນາະ ວ່າເຮົາຈະໄປບ່ອນໃດແດ່ເດີ ເພາະວ່າໄດ້ຍິນວ່າທາງໂຄ້ງໆເນາະ ໄປຕາມເສັ້ນທາງໃຫຍ່ ໄປ ດຽວເຮົາໄປນຳກັນເລີຍເດີພີ່ນ້ອງເດີ. ໄປພີ່ນ້ອງ ພາສາວໄກ່ໄປເບິ່ງກະເປົາເນາະ ເພາະວ່າມື້ອື່ນນີ້ເພິ່ນກະຊິໄປວຽກແລ້ວ ມື້ອື່ນນີ້ເພິ່ນກະຊິໄປຊື້ກະເປົາໄວ້ໃສ່ເງິນພຸ້ນແຫຼະ. ມື້ນີ້ເພິ່ນໄປເຮັດວຽກ ເພິ່ນກະໄດ້ເງິນແຫຼະ ໄດ້ເງິນຫຼາຍ. ອັນນີ້ແມ່ນຕະຫຼາດແລງເດີ ຕະຫຼາດແລງຈ້າ. ທາງໜ້າແມ່ນວົງວຽນເຊໂນ. ວົງວຽນເຊໂນ ແຖວເຮືອນສາວໄທ. ເຄີຍເຂົ້າຈັກເທື່ອນີ້ ຕາມມາ ແຕ່ກີ້ຫັ້ນເປັນໂຮງໜັງເກົ່າ ແຕ່ເພິ່ນມາດັດແປງມາເປີດໃໝ່ເປັນຮ້ານຂາຍ ແບບວ່າເປັນຮ້ານຄາເฟ่ເນາະ ຂາຍນ້ຳເນາະ ຂາຍອາຫານຄົບຊຸດເລີຍ ທັງອາຫານທັງນ້ຳ. ຮອດແລ້ວຈ້າ ເປີດແລ້ວ ຮ້ານຄອນບິວຕີ້ຊັອບ. ຍັງບໍ່ທັນໄດ້ເຂົ້າຮ້ານຊ້ຳເດ້ ຍັງບໍ່ທັນໄດ້ເຂົ້າຮ້ານເລີຍ ອຶກ່ອນເລີຍ. ປ້າ ເຮືອນຫຼັງໃຫຍ່ຂະໜາດ. ລ່າສຸດກໍໄດ້ເບິ່ງແຜນທີ່ພີ່ນ້ອງ ຈັກເຂົາຢູ່ໃສເນາະ ເອົາມາສົ່ງໃຫ້ລາວ. ເຂົ້າຊອຍນີ້ແຫຼະ ແມ່ນ. ມາຮອດແລ້ວພີ່ນ້ອງ ຂີ່ອ້ອມໄປອ້ອມມານຳກິນ. ໄປໃສກໍໄປນຳກັນ. ເປີດຮ້ານເສີມສວຍເນາະນີ້ເນາະ. ໂດຍ ຂອບໃຈ. ໄປ ໄປຕໍ່. ປ້າ ຫົນທາງກໍບໍ່ມາດີເລີຍ. ກໍໄປ ເອົາ ກໍໄປທາງໃຫຍ່ຢູ່ແລ້ວ ມຶງຊິໄປໃສ? ອອກທາງໃຫຍ່ນະ ມຶງກໍເມືອເຮືອນມຶງເລີຍ. ບໍ່ແລ້ວເນາະ ມຶງຕ້ອງໄປສົ່ງກູກ່ອນ. ໝານເລີຍພີ່ນ້ອງ ໄປຊື້ກະເປົາມື້ກີ້ນະ ຢຽບຂີ້ງົວ ຢຽບຂີ້ງົວ ບັດມາຕົວະຈັ່ງອ່ານເຂົ້າໄປ. ເຮືອນ ມາຮອດເຮືອນແລ້ວພີ່ນ້ອງ ມາຮອດເຮືອນແບບຫົວຫຍຸ້ງຫົວຫຍອງເນາະ. ເສັດພາລະກິດສາວໄທພາສາວໄກ່ໄປ ກະງານແຕ່ງເພິ່ນກະເສັດເປັນທີ່ຮຽບຮ້ອຍ. ດຽວເຮົາຊິມາຖາມຄວາມຮູ້ສຶກຂອງເພິ່ນເນາະ ວ່າຮູ້ສຶກແນວໃດເນາະ ພີ່ນ້ອງເນາະ. ມາຮອດເຮືອນສາວໄທແລ້ວ ນີ້ ເພິ່ນຊິເປັນວິນພີ່ນ້ອງເອີຍ. ຫຼັງຈາກທີ່ແລ້ວງານດອງ ເພິ່ນກະໄປສົ່ງເຄື່ອງສົ່ງຂອງ ລ້າງຖ້ວຍລ້າງບ່ວງ ມ້ຽນເຮືອນແລ້ວພີ່ນ້ອງເອີຍ. ເມື່ອຍຫຼາຍພີ່ນ້ອງເອີຍ. ເອົາຜົວບໍ່ແມ່ນເລື່ອງງ່າຍເດີ ເອົາຜົວບໍ່ແມ່ນເລື່ອງງ່າຍເດີ. ໂຄດເມື່ອຍເລີຍ ທັງເມື່ອຍທັງເພຍ. ນີ້ແຫຼະພີ່ນ້ອງ ຄືງານແຕ່ງຢູ່ລາວກໍປະມານນີ້ແຫຼະ. ອັນນີ້ເຮົາຍັງຈັດແບບປານໆ ອັນກາງໆ ຈັດນ້ອຍເດ້ນີ້ວ່າ ຈັດນ້ອຍ. ຂະໜາດນ້ອຍ ຂະໜາດນ້ອຍເນາະ. ຕາຍໂລດເຮົາ ເປັນວິນ ຢ້ານໄດ້ອັນໃສ່ສະໂລມ ໃສ່ນ້ຳເກືອຢູ່. ເມື່ອຍແຮງ. ຈັ່ງໃດງານແຕ່ງຄືໝໍນິດອັນເດ້ ຊ່ວງໜຶ່ງຫັ້ນເດ້ ງານແຕ່ງໝໍນິດເບິດເທົ່ານັ້ນນະ 700 ລ້ານໂດລາບໍ? ປາດໂທ້ ພີ່ນ້ອງ. ຄ່າສາກລາວກໍຍັງ ຄ່າສາກ ຄ່າຕົບແຕ່ງນີ້ ລ້ານເດ ເບິດ 900 ປາດໂທ້. ງານເຮົານີ້ຍັງແບບວ່າໄດ້ສ່ຽວໜຶ່ງຂອງລາວເນາະ ນິດ ໄດ້ປາຍມັນນິດດຽວ ກໍຍັງພໍແຮງແຫຼະພີ່ນ້ອງ. ປາດ ກະເຊີນໃຫຍ່ ງານຊິໃຫຍ່ຄືລາວເນາະ. ກະແນວໃດກໍແລ້ວແຫຼະ ແລ້ວແຫຼະພີ່ນ້ອງເອີຍ. ແນວໃດກໍບໍ່ມີເງິນມີຄຳສ່ຳໃດ ມັນກໍບໍ່ທໍ່ຮັກກັນດົນໆຊີ້ເນາະ ບໍ່ທໍ່ແບບວ່າ ແຕ່ງກັນຢູ່ໄດ້ດົນໆ ມີຄວາມສຸກແບບຊີ້ເດ. ມັນສຳຄັນທີ່ອັນ ຄືຫຼັງຈາກເຮົາແຕ່ງງານກັນແລ້ວ ວ່າເຮົາຊິຢູ່ນຳກັນໄດ້ສ່ຳໃດ. ນີ້ສາວໄກ່ເລີ່ມແລ້ວພີ່ນ້ອງ ເລີ່ມອ່ະ. ເປັນຈັ່ງໃດຄວາມຮູ້ສຶກຫຼັງຈາກທີ່ໄດ້ຜົວ ຫຼືວ່າແຕ່ງງານແລ້ວ ສາວໄກ່? ຮູ້ສຶກເມື່ອຍ ເພຍແຮງ. ຈະຊິຫຼັບແລ້ວເນາະ ຕາກໍຈະແບບມື່ນ ບໍ່ຢາກຂຶ້ນຫັ້ນນະ. ເຮົາແບບເຮົາມ້ຽນເຮືອນ ແລ້ວກໍມ້ຽນເຄື່ອງມ້ຽນຂອງ ແບບເອົາເຄື່ອງຂອງໄປສົ່ງ ແບບເຮົາເຊົ່າມາຫັ້ນນະ. ເມື່ອຍແຮງ ຈົນຈ່ອຍ ເຈົ້າສາວກໍຈົນຜອມ ຈົນຈ່ອຍລົງແຮງ. ປົກກະຕິກໍຈ່ອຍຢູ່ແລ້ວ ແຮງຈ່ອຍຕື່ມ. ແຮງຈ່ອຍ ແລ່ນງານເດ້ ເພື່ອເຮົາແລ້ວ ເພື່ອເຮົາແລ່ນວຽກແລ່ນງານ ກ່ອນເຮົາຊິອັນແຕ່ງກໍຕ້ອງໄດ້ຕຽມເຄື່ອງຕຽມຂອງ. ປ້າ ຄຸນແມ່ກໍຄືຊິເມື່ອຍເຕີບເນາະ. ເມື່ອຍ ຫຼັງຈາກທີ່ແຕ່ງແລ້ວ ບັດນີ້ເກັບເຄື່ອງໄປສົ່ງອີກ ມ້ຽນອີກ. ກໍຄືກ່ອນສາວໄທ ອັນສາວໄກ່ນະເຮັດວຽກອັນໃດເກາະ ສາວໄກ່? ສາວໄກ່ ຢູ່ໂຮງງານເດີ. ຢູ່ໂຮງງານກ້ອງ ໂຮງງານກ້ອງຢູ່ 2 ປີລະ. ບໍ່ໄດ້ໄປໃສ ຢູ່ແຕ່ໂຮງງານແຫຼະ. ແລ້ວບັດນີ້ກະເພິ່ນກ່ອນຊິກຽມງານກະແມ່ແລະພີ່ນ້ອງເອີຍ ຄຸນແມ່ເພິ່ນຫັ້ນແຫຼະເປັນຄົນຈັດຕຽມໃຫ້ເນາະ. ແມ່ນ ເພາະວ່າລາວກໍພັກວຽກບໍ່ໄດ້ເດ້. ພັກວຽກໄດ້ບໍ່ ສອງມື້ບໍ່ ກ່ອນ ມື້ໜຶ່ງໄໝ ມື້ໜຶ່ງກ່ອນຊິກຽມງານ ກ່ອນຊິງານແຕ່ງ ເພິ່ນໃຫ້ພັກມື້ໜຶ່ງ ແລ້ວກະຫຼັງຈາກແຕ່ງແລ້ວກະສາມມື້. ພໍດີເປັນສີ່ມື້ ສີ່ມື້ ກະສາມຄືເກົ່າ ເພາະວ່າມື້ນີ້ວັນທິດເດ້. ແມ່ນ ເຂົາກໍພັກຢູ່ແລ້ວວັນທິດ. ແຕ່ມື້ອື່ນເປັນວັນຈັນ ເຮົາກໍຈະໄດ້ໄປວຽກປົກກະຕິບັດນີ້. ແລ້ວກະສາວໄທກໍບໍ່ສູ່ໄດ້ເຫັນໜ້າສາວໄກ່ແລ້ວບາດນີ້ເນາະ. ໂອ້ຍ ໄປວຽກ ຕ່າງຄົນກໍຕ່າງມີວຽກ ຕ່າງມີໜ້າທີ່ຫັ້ນນະ. ໄປໃຊ້ຊີວິດຂອງໃຜຂອງມັນລະບາດນີ້. ປົກກະຕິກໍໃຊ້ຊີວິດແບບແຕ່ກີ້ເນາະ ເວົ້າພື້ນແຕ່ກີ້ ເວົ້າພື້ນແຕ່ກີ້ນະ ຕອນເຮົາຍັງບໍ່ທັນໄດ້ແບບວ່າມີຟອກມີແຟນ ຍັງບໍ່ທັນໄດ້ຮູ້ຈັກຄວາມຮັກຫັ້ນນະ. ແຕ່ກີ້ລະຂີ່ລົດເນາະ ຂີ່ລົດຖີບ ຂີ່ລົດຖີບ. ສາວໄທຍັງຈື່ຢູ່ເດ້ ສາວໄກ່ຫັ້ນຂີ່ລົດຖີບຕຳງົວ ລົດຖີບບໍ່ມີເບກ ລົດຖີບກໍລົດຖີບບໍ່ມີເບກຊ້ຳ. ໂອ້ຍ ຂີ່ໄປໂຮງຮຽນແດດໆ ແບບຊີ້ແຫຼະພີ່ນ້ອງເອີຍ. ຮ້ອນເນາະ ແດດ ພາກັນຖີບແລ້ວ ເອົາສິ້ນຊີ້ແຫຼະ ມັດຂຶ້ນແອວ ນຸ່ງຊົງກະສັນເນາະ. ສະໄໝເນາະ ດີແຕ່ວ່າເຮົາຊ່ວງນັ້ນນະ ເຮົາບໍ່ມັກຫຼິ້ນນ້ຳເນາະ ບໍ່ມັກຫຼິ້ນນ້ຳ ມີແຕ່ວ່າຫຼິ້ນແບບລົດຖອກລົດຖີບ ຫຼືເກືອກຂະນ້ອຍຊີ້. ຄິດແລ້ວລະກະຢາກກັບໄປເປັນເດັກນ້ອຍຄືເກົ່າ. ເມື່ອຍໆເດ້ພີ່ນ້ອງ ເປັນຜູ້ໃຫຍ່ຫະ. ເມື່ອຍໆ ເມື່ອຍແຮງ. ກໍຄືວ່າແຫຼະ ຄັນເຈົ້າບໍ່ເປັນຜູ້ໃຫຍ່ ເຈົ້າກໍບໍ່ໄດ້ຜົວນາງໄກ່. ຄືຊິບໍ່ໄດ້ມາເປັນສາວໄກ່ເຮົາຊຸມື້ນີ້ເນາະ. ກະສະຫຼະໂສດເປັນທີ່ຮຽບຮ້ອຍແລ້ວ. ຜູ້ໃດຊິຈີບກໍປິດໃຈເລີຍເດີພີ່ນ້ອງເດີ ຈີບບໍ່ທັນແລ້ວ. ຈີບບໍ່ທັນລະເດີ. ເຈົ້າມາຊ້າໄປ. ສຳລັບຄລິບນີ້ກະມາຮອດສ່ຳນີ້ກະຍືນຍາວຫຼາຍເຕີບເລີຍເນາະພີ່ນ້ອງເນາະ. ຫຼັງຈາກທີ່ພາສາວໄກ່ເປັນໄປຊັອບປິງ ໄປຊື້ເຄື່ອງສຳອາງ ແລ້ວກະເອົາເຄື່ອງປະດັບໄປສົ່ງເຂົາພີ່ນ້ອງ. ແລ້ວກະປ່ອນບັດເລືອກຕັ້ງກັນຮຽບຮ້ອຍແລ້ວ. ບັດນີ້ກະສາວໄກ່ຊິໄດ້ເມືອພັກຜ່ອນແລ້ວພີ່ນ້ອງ ເພາະວ່າມື້ອື່ນນະເພິ່ນກະຊິໄປວຽກແລ້ວເນາະ. ມື້ໜ້າມື້ໃນເຮົາມີໂອກາດພົບກັນ ຫຼືວ່າພໍ້ກັນ ເຮົາກະຊິຖ່າຍຄລິບໃຫ້ພີ່ນ້ອງ FC ເບິ່ງເດີ ອາດຈະດົນໆເທື່ອພີ່ນ້ອງ ເພາະວ່າ ເຫັນກັນຫັ້ນນະ ເພາະວ່າຕ່າງຄົນກໍຕ່າງມີໜ້າທີ່ ມີ ໂຮງງານກ້ອງລາວກໍບໍ່ໄດ້ສູ່ພັກເນາະ. ແມ່ນ ພັກອາທິດລະເທື່ອໜຶ່ງ. ແມ່ນ ຫາເຂົາກໍພັກທິດໜຶ່ງ ເຂົາກໍຢາກພັກຜ່ອນ ຢາກນອນແຫຼະພີ່ນ້ອງເອີຍ. ເພິ່ນເມື່ອຍວຽກເນາະ. ສ່ຳນີ້ສາວໄທກໍຊິບໍ່ລົບກວນແລ້ວເດີ ໃຫ້ສາວໄກ່ເມືອພັກຜ່ອນ. ສຳລັບໃຜທີ່ເບິ່ງຈົນຈົບຄລິບ ສາວໄທຂໍຂອບໃຈຫຼາຍໆເນາະພີ່ນ້ອງເນາະ. ບາຍບາຍ.